ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ທັງລາວ ແລະ ກໍເທດ. ສຳລັບວິດີໂອນີ້ ຫຼືວ່າຫົວຂໍ້ນີ້ ຂ້າພະເຈົ້າຈະເລົ່າກ່ຽວກັບຄວາມຕຶງຄຽດຂອງສົງຄາມການຄ້າລະຫວ່າງສະຫະລັດອາເມລິກາກັບຈີນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງວິດີໂອນີ້ກໍອາດຈະຍາວແດ່ໜ້ອຍໜຶ່ງທ່ານຜູ້ຊົມ, ແຕ່ຂ້າພະເຈົ້າກໍຫວັງຢ່າງຍິ່ງວ່າທ່ານຜູ້ຊົມນັ້ນຄົງຈະຕິດຕາມຮັບຊົມຮັບຟັງໃຫ້ມັນຈົບໄປນຳກັນທ່ານຜູ້ຊົມ. ດັ່ງທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນແລ້ວວ່າ ລະຫວ່າງສະຫະລັດອາເມລິກາກັບຈີນນັ້ນ ແມ່ນມີຂໍ້ຂັດແຍ່ງລະຫວ່າງກັນມາໂດຍຕະຫຼອດ, ໂດຍສະເພາະການເຮັດສົງຄາມການຄ້າ ແລະ ສົງຄາມເຕັກໂນໂລຊີລະຫວ່າງກັນນັ້ນເອງທ່ານຜູ້ຊົມ, ໂດຍສະເພາະແມ່ນສົງຄາມເຕັກໂນໂລຊີ. ໃນເມື່ອກ່ອນນັ້ນ ຖ້າເວົ້າເລື່ອງຄວາມກ້າວໜ້າທາງດ້ານເຕັກໂນໂລຊີແລ້ວ ກໍຕ້ອງຍົກໂປ້ໃຫ້ຊາດຕາເວັນຕົກແບບ 10 ຄະແນນເຕັມເລີຍ, ໂດຍສະເພາະແມ່ນສະຫະລັດອາເມລິການັ້ນເອງທ່ານຜູ້ຊົມ. ເພາະສະຫະລັດອາເມລິການັ້ນມີບໍລິສັດເຕັກໂນໂລຊີທີ່ມີຄວາມກ້າວໜ້າ ແລະ ຂະໜາດໃຫຍ່ ຢືນຢູ່ແຖວໜ້າຂອງໂລກຫຼາຍແຫ່ງດ້ວຍກັນ, ບໍ່ວ່າຈະເປັນບໍລິສັດ Microsoft, ບໍລິສັດ SpaceX ຂອງ Elon Musk, ບໍລິສັດຜະລິດຊິບຢ່າງ Nvidia ເປັນຕົ້ນ. ເວົ້າໄດ້ວ່າໜີຫ່າງປະເທດຈີນແບບບໍ່ເຫັນຝຸ່ນກັນເລີຍທີດຽວທ່ານຜູ້ຊົມ. ຂະນະດຽວກັນ ຈີນເອງກໍບໍ່ໄດ້ຢຸດນິ່ງການພັດທະນາເຕັກໂນໂລຊີຂອງຕົນເອງ ຈົນໄລ່ຕາມສະຫະລັດອາເມລິກາມາແບບຕິດໆ. ບັນຫາຂອງຈີນໃນການພັດທະນາເຕັກໂນໂລຊີນັ້ນ, ຈີນຍັງຕ້ອງເພິ່ງພາການນຳເຂົ້າເຕັກໂນໂລຊີບາງດ້ານຈາກສະຫະລັດອາເມລິກາ ເຊັ່ນ ຊິບທີ່ລ້ຳໜ້າຈາກ Nvidia, ເຄື່ອງຜະລິດຊິບທີ່ຍັງຕ້ອງເພິ່ງພາສະຫະລັດອາເມລິກາຢູ່. ແຕ່ສິ່ງທີ່ພົ້ນເດັ່ນ ແລະ ໜ້າຢ້ານກົວທີ່ສຸດສຳລັບສະຫະລັດອາເມລິກາໃນການພັດທະນາເຕັກໂນໂລຊີຂອງຈີນນັ້ນ, ນັ້ນກໍຄືຂະໜາດ, ຄວາມໄວ ແລະ ການປະຍຸກໃຊ້ເຕັກໂນໂລຊີເຂົ້າມາຮັບໃຊ້ໃນຊີວິດປະຈຳວັນໄດ້ຫຼາຍກວ່າສະຫະລັດອາເມລິການັ້ນເອງ. ການພັດທະນາເຕັກໂນໂລຊີຂອງຈີນນັ້ນແມ່ນພັດທະນາໄດ້ໄວ ແລະ ກ້າວກະໂດດທີ່ສຸດ. ນອກຈາກຄວາມໄວໃນການພັດທະນາແລ້ວ, ຈີນເອງຍັງສາມາດຜະລິດໄດ້ໃນປະລິມານທີ່ຫຼາຍ, ມີຄຸນນະພາບດີ ແລະ ລາຄາກໍຖືກກວ່າຂອງສະຫະລັດອາເມລິກາ, ຈົນເຮັດໃຫ້ກຸ່ມຜູ້ບໍລິໂພກຕ້ອງຫັນໄປນຳເຂົ້າເຕັກໂນໂລຊີຈາກປະເທດຈີນແທນສະຫະລັດອາເມລິກາ. ດັ່ງນັ້ນຈຶ່ງເຮັດໃຫ້ສ່ວນແບ່ງຕະຫຼາດເຕັກໂນໂລຊີໃນຕະຫຼາດໂລກຂອງສະຫະລັດອາເມລິການັ້ນຫຼຸດລົງ, ແຕ່ຂອງປະເທດຈີນກັບເປັນບວກ. ເມື່ອຈີນສາມາດຜະລິດໄດ້ໄວ ແລະ ສາມາດຜະລິດໄດ້ໃນປະລິມານທີ່ຫຼາຍແລ້ວ, ຈົນກາຍເປັນຄູ່ແຂ່ງທີ່ໜ້າຢ້ານກົວຂອງສະຫະລັດອາເມລິກາໃນຕະຫຼາດເຕັກໂນໂລຊີໂລກໄປແລ້ວ. ດ້ວຍເຫດນັ້ນ, ສະຫະລັດອາເມລິກາຈຶ່ງຫັນມາຫຼິ້ນງານເຕັກໂນໂລຊີຈາກປະເທດຈີນ ແທນການເປັນຄູ່ຮ່ວມພັດທະນາໂດຍອັດຕະໂນມັດ. ໂດຍສະຫະລັດອາເມລິກາກ່າວຫາ ແລະ ໃຊ້ສາລະພັດວິທີການເພື່ອເຕະຕັດຂາການພັດທະນາເຕັກໂນໂລຊີຂອງປະເທດຈີນ. ທັງນີ້ກໍເພື່ອບໍ່ໃຫ້ຈີນນັ້ນຕາມທັນສະຫະລັດອາເມລິການັ້ນເອງ. ອາເມລິກາກ່າວຫາໃຫ້ປະເທດຈີນວ່າ ອຸປະກອນເຕັກໂນໂລຊີຂອງປະເທດຈີນນັ້ນ ເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ ແລະ ພັນທະມິດ, ຈົນເກີດການຄວ່ຳບາດ ແລະ ຫ້າມນຳໃຊ້ອຸປະກອນເຕັກໂນໂລຊີທີ່ຜະລິດຈາກປະເທດຈີນໃນອາເມລິກາ ແລະ ພັນທະມິດຂອງສະຫະລັດອາເມລິການັ້ນເອງ. ໂດຍອາເມລິກາຫ້າມນຳເຂົ້ານັບຕັ້ງແຕ່ຕູ້ເຢັນ, ເຄຣນຂະໜາດໃຫຍ່ທີ່ຕິດຕັ້ງຢູ່ໃນທ່າເຮືອ, ລົດໄຟຟ້າຍີ່ຫໍ້ ByteDance ທີ່ນຳເຂົ້າຈາກປະເທດຈີນ, ລວມເຖິງການຄວ່ຳບາດ, ສັ່ງຫ້າມນຳເຂົ້າ ແລະ ຈຳໜ່າຍອຸປະກອນ IT ZTE ຂອງປະເທດຈີນ, ຄວ່ຳບາດບໍລິສັດ Huawei ເພື່ອເຕະຕັດຂາການພັດທະນາເຕັກໂນໂລຊີຂອງປະເທດຈີນ. ຂະນະດຽວກັນ, ອາເມລິກາກໍສັ່ງຫ້າມສົ່ງຊິບຂັ້ນສູງຈາກບໍລິສັດ Nvidia ແລະ ເຄື່ອງຜະລິດຊິບຂັ້ນສູງໄປຍັງປະເທດຈີນ. ແຕ່ມາດຕະການຄວ່ຳບາດຂອງສະຫະລັດອາເມລິກາທີ່ວາງອອກເພື່ອເຕະຕັດຂາການພັດທະນາເຕັກໂນໂລຊີຂອງປະເທດຈີນນັ້ນ ເບິ່ງຄືວ່າບໍ່ໄດ້ຜົນ ແລະ ຈີນເອງກໍເລີ່ມສູ້ກັບສະຫະລັດອາເມລິກາທາງດ້ານເຕັກໂນໂລຊີແບບຫົວຊົນຝາກໍວ່າໄດ້. ໂດຍໄດ້ລະດົມມັນສະໝອງ ແລະ ລະດົມຄົນຄົ້ນຄວ້າວິໄຈຢ່າງໜັກ ຈົນປະສົບຜົນສຳເລັດໃນທີ່ສຸດ ແລະ ເວລານີ້ຈີນເອງກໍສາມາດເພິ່ງພາຕົນເອງໄດ້ແລ້ວ. ພ້ອມກັນນັ້ນ, ຈີນເອງກໍຍັງຂອບໃຈໄປຍັງສະຫະລັດອາເມລິກາ ທີ່ເຮັດໃຫ້ຈີນເອງນັ້ນມີວັນນີ້, ວັນທີ່ຈີນສາມາດເພິ່ງພາເຕັກໂນໂລຊີຂັ້ນສູງພາຍໃນປະເທດຂອງຕົນເອງໄດ້ ແລະ ຍັງວາງແຜນຈຳກັດການນຳເຂົ້າສິນຄ້າເຕັກໂນໂລຊີຈາກຕ່າງປະເທດ, ໂດຍສະເພາະຈາກສະຫະລັດອາເມລິການຳອີກ. ເພາະຕ້ອງການສົ່ງເສີມໃຫ້ອຸດສາຫະກຳເຕັກໂນໂລຊີພາຍໃນປະເທດຂອງຕົນເອງນັ້ນມີການເຕີບໃຫຍ່ຂະຫຍາຍໂຕ. ເມື່ອເຫດການມັນກັບຕາລະປັດບໍ່ເປັນໄປດັ່ງທີ່ອາເມລິກາຕ້ອງການ ແລະ ຈີນບໍ່ງໍ້ເຕັກໂນໂລຊີຈາກສະຫະລັດອາເມລິກາແລ້ວ, ອາເມລິກາເອງກໍມີຄວາມວິຕົກກັງວົນເປັນຢ່າງຍິ່ງ, ເພາະມັນຈະເຮັດໃຫ້ອາເມລິການັ້ນສູນເສຍຕະຫຼາດບໍລິໂພກຂະໜາດໃຫຍ່ໃນປະເທດຈີນໄປຢ່າງຫຼີກລ່ຽງບໍ່ໄດ້. ຈົນປະທານາທິບໍດີ ໂດນັລ ທຣຳ ຂອງສະຫະລັດອາເມລິການັ້ນ ໄດ້ອອກມາປະກາດຢຸດຕິຂໍ້ຈຳກັດການສົ່ງຊິບຂັ້ນສູງໄປຍັງປະເທດຈີນເປັນທີ່ຮຽບຮ້ອຍແລ້ວ. ໝາຍຄວາມວ່າປັດຈຸບັນນີ້ ບໍລິສັດ Nvidia ສາມາດສົ່ງຊິບ H200 ໄປຍັງປະເທດຈີນໄດ້ແລ້ວ. ແຕ່ເບິ່ງຄືວ່າມາດຕະການ ຫຼືວ່ານະໂຍບາຍນີ້ຂອງສະຫະລັດອາເມລິການັ້ນ ມັນຈະໃຊ້ບໍ່ໄດ້ຜົນ ແລະ ບໍ່ທັນການຊະແລ້ວທ່ານຜູ້ຊົມ. ເພາະລັດຖະບານຈີນນັ້ນຈະສົ່ງເສີມການຜະລິດອຸປະກອນເຕັກໂນໂລຊີພາຍໃນປະເທດຂອງຕົນເອງແທນ ແລະ ຈະຫຼຸດຜ່ອນການນຳເຂົ້າອຸປະກອນເຕັກໂນໂລຊີຈາກສະຫະລັດອາເມລິກາລົງ ຫຼື ອາດຈະບໍ່ນຳເຂົ້າເລີຍ. ທັງນີ້ກໍເພື່ອສານຕໍ່ນະໂຍບາຍເພິ່ງພາຕົນເອງທາງດ້ານເຕັກໂນໂລຊີໃຫ້ໄດ້ນັ້ນເອງ. ດ້ານໜຶ່ງ, ຈີນເອງກໍບໍ່ໝັ້ນໃຈໃນນະໂຍບາຍທີ່ປ່ຽນແປງໄປເລື້ອຍໆຂອງສະຫະລັດອາເມລິກາທີ່ມີຕໍ່ຈີນນັ້ນເອງ. ງານນີ້ບອກໄດ້ຄຳດຽວວ່າ ຈີນນັ້ນເຈັບແລ້ວຈຳ ທ່ານຜູ້ຊົມ. ເວົ້າໄດ້ວ່າການຕໍ່ສູ້ກັນທາງດ້ານເຕັກໂນໂລຊີລະຫວ່າງຈີນກັບສະຫະລັດອາເມລິກາໃນເວລານີ້ນັ້ນ, ຈີນໄດ້ຊະນະອາເມລິກາໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ສ່ວນວ່າໝໍແຄນເຮົາເດ ຈະມີວິໄສທັດກ່ຽວກັບຂົງເຂດເຕັກໂນໂລຊີນີ້ແນວໃດ, ອັນນັ້ນຝາກໄວ້ນຳລັດຖະບານໃຫ້ຄົ້ນຄິດພິຈາລະນາ ແລະ ໃຫ້ລົງມືຈັດຕັ້ງປະຕິບັດໃຫ້ໄວທີ່ສຸດເທົ່າທີ່ຈະເປັນໄປໄດ້ ທ່ານຜູ້ຊົມ. ສະບາຍດີ.